ດີ ໃຫ້ໃຜເນາະ ລົດເນາະ ສະບາຍດີ ສະບາຍດີ. ແມ່ນຫຍັງ ແມ່ນຫຍັງລະ ເຈົ້າວ່າຫຍັງກິນນີ້? ບໍ່ລີຊິໃຫ້ໃຜລົດ ລົດຫຍັງ ລົດຫຍັງລະ? ໄຟບັ້ງໄຟ ລົດບັ້ງໄຟ ລົດບັ້ງໄຟ ບັ້ງໄຟ. ເພິ່ນເຫັນລົດຢູ່ທ້າຍກະບະ ແລ່ນມາຫາ. ໃຜຢາກໄດ້ລະ? ເຈົ້າຢາກໄດ້ບໍ່? ຢາກໄດ້ ແຕ່ວ່າບໍ່ມີສິດ. ຂ້ອຍກໍຄືກັນເນາະ ຄືກັນ. ເຈົ້າກໍຢາກໄດ້ບໍ່ລະ? ຢາກໄດ້ ໃຜຊິບໍ່ຢາກ. ຜູ້ນີ້ກໍຢາກໄດ້. ຫາກັນໃກ້ໆດູ. ນິ່ງໆ ນິ່ງໆ ຢູ່ນິ່ງໆແດ່. ນິ່ງໆ ຈັກລະວ່ານິ່ງນະ. ຮູ້ຈັກ ຢູ່ຊື່ໆ. ສະບາຍດີ ສະບາຍດີລະ. ໂອເຄ ພີ່ນ້ອງ ຕອນນີ້ບອລລີຮອດເຮືອນສາມສາວເພິ່ນແລ້ວເນາະ ເດີນທາງມາແຕ່ເຮືອນນ້ອງສຸກ ແວະນ້ອງສຸກກ່ອນ ແລ້ວກໍຂຶ້ນມາພີ້ ພີ່ນ້ອງ ຂຶ້ນມາຫາທາງນ້ອງໆເພິ່ນ. ເປັນຈັ່ງໃດ ຢູ່ດີມີແຮງ? ຢູ່ດີມີແຮງຄືເກົ່າ ຢູ່ດີມີແຮງຄືເກົ່າ. ສາລະວັນມາຕະຫຼອດເລີຍ ບໍ່? ໂດຍ ທີມງານພວກອ້າຍມາຕະຫຼອດເລີຍ ຊື້ເກີບໃຫ້ນຳ. ຕອນເຊົ້ານີ້ລະຊື້. ບອລລີເມືອວັນທີ 13 ກາງຄືນວັນທີ 13 ມື້ນີ້ຂຶ້ນມາວັນທີ 22 ເນາະ. ຈັກມື້ລະ? ແມ່ນບໍ່ ເກົ້າມື້? ເກົ້າມື້ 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 ເກົ້າມື້. ນ້ອງໆເພິ່ນແລ່ນມາຕ້ອນຮັບ ພີ່ນ້ອງເອີຍ. ແຕ່ມາຮູ້ສຶກວ່າບໍ່ມີໃຜຢ້ານ ບໍ່ມີໃຜຫຍັງບາດນີ້. ທີມງານ ຮະ ທີມງານ ລຶ້ງແຫຼະ ມາຈົນລຶ້ງແຫຼະ. ບ່າວເພິ່ງນະ ລາວໃຫ້ເອີ້ນວ່າໂຈນ ລາວໃຈດີ ລາວວ່າໂຈນໃຈດີ ໂຈນໃຈດີ. ໂດຍ ບ່າວຈັນກັບບ່າວເພິ່ງເມືອແລ້ວ ເມືອແລ້ວ. ໂດຍ ບ່າວເພິ່ງຕະຫຼົກແຮງລາວ ຕະຫຼົກ ຕະຫຼົກກັບລຸງເສີມລາວຕະຫຼົກ ຕະຫຼົກ. ເຫັນໃຜຫຼໍ່ກວ່າໝູ່ທີ່ມາຫາ? ເວົ້າໂລດ ຫຼໍ່ໝົດ ຫຼໍ່ໝົດ. ໂອ້ຍ ບໍ່ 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 ບໍ່ໄລ່ເດ້. ໂອ້ ບອລລີກໍຫຼໍ່ ຮະ ຫຼໍ່ກວ່າ ບອລລີຫຼໍ່ເນາະ ບອລລີຫຼໍ່ທີ່ສຸດໃນໂລກ. ເຫັນລົດ ເຫັນລົດນຳຫຼັງລົດເດ້. ຫາແນວຍ້ອງໄດ້ບັດນີ້. ກໍຫຼໍ່ແທ້ ຫຼໍ່ແທ້ເນາະ. ຖ້າພີ່ນ້ອງຈຳ ເຂົາອ້າງເຂົາໄດ້ລົດມອໄຊ ລົດມອໄຊ ນັ້ນບໍ່ ລົດຖີບໄຟຟ້ານະ ຢູ່ໂຮງຮຽນມັນເຂົາມີ ຄົນໃນບ້ານນີ້ບໍ່? ຄົນຢູ່ໃນໂຮງຮຽນເຂົາມີລົດຖີບໄຟຟ້າ ເຂົາກໍອ້າງ ກໍຄືວ່າບ່າວບຸນເອົາມາໃຫ້ຜູ້ລະຄັນແລ້ວ ຜູ້ລະຄັນ ແຕ່ມັນເພແລ້ວ ເພ ມັນລົດດີ ໂຊກໍຫຼຸດໄປ ຮອດສອງຄົນຍັງບໍ່ໄດ້ຊ້ຳ. ໂອ້ຍ ກໍບໍ່ໄດ້ ເວົ້າ ແຕ່ເວົ້າເວົ້າ ເວົ້າຫຼາຍກໍເຫັນເພ. ໂອ້ ຢາງຮົ່ວ ຢາງຮົ່ວ ຢາງມັນຮົ່ວຊື່ໆຕິ. ກະຕາລະໝົດເພໝົດ. ເພິ່ນໃຫ້ຜູ້ລະຄັນບໍ່? ມັນໃຫ້ ເພິ່ນມາໃຫ້ຜູ້ລະຄັນ. ຊິເພໄວແທ້ ບໍ່ທັນພໍເດືອນກໍໄດ້. ມັນໂສ້ມັນຕົກຕະຫຼອດ ໃສ່ເອງເລີຍ ໂສ້ມັນຫຼຸດ ມັນຂາດເລີຍໂສ້. ອ້າວ ກຳລັງເນາະ ໄຟແຮງນີ້ແຫຼະ ເບິ່ງຊົງ ຂີ່ຂຶ້ນນີ້ບໍ່? ຂຶ້ນພູນີ້ບໍ່? ຂີ່ ບໍ່ໄດ້ ບໍ່ໄດ້ ແມ່ນ ລົງທີ່ພູແລ້ວ ພຸ້ນໄປໂຮງຮຽນພຸ້ນຂາດ ບ່າວບຸນກໍເຫັນ. ຫາແນວເວົ້າໄດ້ ເຫັນລົດ ເຫັນລົດຢູ່ຫຼັງລົດຂ້ອຍເລີຍ ຫາແນວເວົ້າໄດ້. ບ່າວໂຈນເຮັດໃຫ້ຂ້ອຍລົດ ອາການລົດຖີບ ບ່າວໂຈນ ມັນເຖິງຈະບໍ່ເພລົດນ້ອງ ແຕ່ກໍຢາກໄດ້ ບ່າວໂຈນ. ສອນສອງຄົນບໍ່ໄດ້ຊ້ຳລົດນ້ອງ ນ້ອງຊາຍແດ່ ເປັນຍັງຮຽນ ກັບເມືອລົດບໍ່ດີ. ເອົາເປັນວ່າຕອນແລກຫັ້ນ ເບົາລີວ່າຊິສະເຫຼີຍຜູ້ໂຊກດີໃນມື້ນີ້ ແຕ່ວ່າມັນ ຄ່ຳ ມັນມືດແຮງ ມາກັບທີມງານກໍຍັງຄຸຍນຳນ້ອງໆເພິ່ນຢູ່ ກໍເອົາເປັນມື້ອື່ນຊະ ພີ່ນ້ອງ ເອົາເປັນມື້ອື່ນຊະ ຈັ່ງຊິສະເຫຼີຍຜູ້ທີ່ໄດ້ຮັບອັນລົດຈັກກະຍານໄຟຟ້ານີ້ເນາະ. ລົດຖີບບໍ່ໄດ້ໃຜເດ້. ລົດຖີບ ໃຫ້ຄົນທີ່ບໍ່ມີ ລົດຖີບກໍໃຫ້ຜູ້ໂຊກດີຄືກັນ. ໃຜ ສອງຄົນ ໃຜຊິບອກເນາະ ຖ້າບໍ່ທັນບອກ. ບອລີ ນ້ອງຄິດວ່າສອງຄົນນີ້ໄດ້ ໄດ້ໂຕນັ້ນແຫຼະ ຊື່ຢູ່ນັ້ນ ຊື່ແຕງຈິງກ່ອນ ຂຽນວ່າແຕງຈິງ ຫຼືຈະໃຜ ແຕງຈິງໃສ ຢູ່ໃສ ແບບໃດ? ອ້າວ ຢູ່ໃນຄລິບອັນນັ້ນ. ໂອ້ ເບິ່ງຄລິບອ້າຍຢູ່. ໂດຍ ມັນອ້າຍຂຽນນະ ເບິ່ງຕະຫຼອດເລີຍ ຕອນອ້າຍໃຫ້ນ້ອງນ້ອຍນະ ນ້ອງນ້ອຍນ້ອຍໃຈ ເຫັນບໍ່ ເຫັນບໍ່. ໂອ້ ນ້ອງນ້ອຍວ່າ ອັນນັ້ນ ເບິ່ງຄັກເບິ່ງແນ່ອີ່ຫຼີເນາະ ອັນນີ້ຕາຍຄັກ ຕົວະບໍ່ໄດ້ ນີ້ແຫຼະ ຕົວະບໍ່ໄດ້ອີ່ຫຼີພີ່ນ້ອງເອີຍ ດີອ້າຍບໍ່ຫຼຸດປາກເວົ້າ. ເປັນ FC ກໍຕ້ອງເບິ່ງຄລິບແລ້ວເນາະ. ໂອເຄ ແລ້ວກໍບໍ່ໄດ້ດີໃຈ ຖືກສອງຄົນນີ້ດີໃຈກວ່າ. ນີ້ໄມນີ້ໃຫ້ໃຊ້ຜູ້ໃດຜູ້ໜຶ່ງ. ຜູ້ໃດກໍໄດ້. ໃຜຊິໃຊ້? ສຽງໄດ້ຢູ່ ສຽງດັງຢູ່ນີ້ ອັນນີ້ສຽງບໍ່ດັງ. ແຕ່ມາບັດນີ້ຮູ້ສຶກວ່າຜູ້ນີ້ເວົ້າເປັນຫຼາຍ ເວົ້າເກັ່ງຂຶ້ນຫຼາຍ ແລ້ວກໍບໍ່ຢ້ານ. ແຕ່ກ່ອນນີ້ ແຕ່ກ່ອນນະຢ້ານ ນ້ອງສອງຄົນນີ້ບໍ່ແປກດອກ ເພິ່ນເວົ້າຢູ່ແລ້ວນະ ແຕ່ກ່ອນ ອີຫຼ້າສອງຄົນ ແຕ່ວ່າຜູ້ນີ້ຢ້ານແຮງ. ຕອນນີ້ລາວເກັ່ງແລ້ວ. ເບິ່ງໂລດຄລິບແລກໆ ບ່າວລີມານັ່ງຢູ່ຫັ້ນ ຕອນກາງຄືນ. ເຫັນຢູ່ ບ່າວລີເອົາລົງຢູ່ໃນເຟສບຸກ ຄລິບນັ້ນ. ບໍ່? ຄົນເບິ່ງຫຼາຍບໍ່? ຫຼາຍຢູ່ ແຕ່ບໍ່ຮອດ 200,000 ບໍ່ຮອດ 100,000 ຮອດແຕ່ 1,000 20,000 ເທົ່ານັ້ນ. ບ້າ ອ້າວ 12,000 ຄລິບເຈົ້າມັນຊິຮອດແສນບໍ່ແມ່ນບໍ່? ໃຊ່ ເບິ່ງ ແຕ່ໃນເຟສ ໃນເພຈອ້າຍໃດ໋. ເບິ່ງ ນີ້ເດ້ ນີ້ເດ້. ໂອ້ ນີ້ຂ້ອຍກໍເຫັນຢູ່ນີ້ ບ່າວລີລົງນະ. ຄົນກົດໄລເດ້ນີ້ ຄົນກົດໄລໄດ້ 6,000 60,000 ແຕ່ວ່າວິວເດ້ ເບິ່ງວິວເດ້ນີ້ ຍອດວິວ ຍອດວິວເດ້. ນີ້ຮອດ ຊິຮອດ 200,000 ແລ້ວ 190,000 ແລ້ວ ຫຼາຍເດ້ ໃຈດີເດ້ ຫຼາຍ ໃຈດີ ເດ້. ນ້ອງໃຈດີລົງແລ້ວບໍ່? ອ້າຍບໍ່ໝັ້ນໃຈ ນ້ອງໃຈດີ. ລົງແລ້ວ ຄລິບຕອນທີ່ຢູ່ບ່ອນນັ້ນຫັ້ນ. ເບິ່ງກ່ອນເດີ. ອໍ ນ້ອງໃຈດີຢູ່ອີກເພຈໜຶ່ງ ອ້າຍມີສອງເພຈ ຕົວນີ້ ນ້ອງໃຈດີຕົວນີ້. ເອົາ ສົນໃຈພີ່ເລີຍບັດນີ້. ໃຈດີ ໃຈດີ ຄົນເບິ່ງເທົ່າໃດ? ໃຈດີ ໜຶ່ງສອງ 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 ໜຶ່ງສອງ. ຢາກເຫັນຮູບຕົວເອງ ເດ້ ຕົວນີ້. ໂອ້ ກໍຫຼາຍຄືກັນນີ້. ຢາກຮູ້ ຄົນກົດໄລ 6,900 ຜູ້ໃດ ບໍ່ໄດ້ຊ່າງເບິ່ງໄດ້ບໍ່ລີກະ. ໜຶ່ງ ສອງ ສາມ ຕົວນີ້ບໍ່? ໂດຍ 100,000 ເຈົ້າຫຼາຍກວ່າ 115,000 ກວ່າວິວ. ແຕ່ວ່າໃນເພຈນະ ໃນເພຈ ອັນນີ້ຢູ່ໃນເພຈ ແຕ່ວ່າຢູ່ໃນຢູທູບກະຄືວ່າ 50,000 ປາຍນີ້ແຫຼະ ຊ່ອງນີ້ ຊ່ອງນີ້ ນ້ອງໃຈດີ. ຕົວນີ້ ຕົວນີ້ ນີ້ 57,000 57,000 ວິວ. ຄົນ 50,000 ຄົນບໍ່ໄດ້ແມ່ນໜ້ອຍໄດ໋ຫຼາຍ ຫຼາຍ ຫຼາຍແຮງ. ແມ່ນ ແຕ່ວ່າສ່ວນຫຼາຍໃນເພຈນັ້ນແຫຼະຊິຫຼາຍກວ່າ ຄົນຊິຮູ້ຈັກຊຸມເຈົ້າຫຼາຍກວ່າ. ຢາກໄດ້ລົດ. ອ້າວເຮີ້ຍ ຢາກໄດ້ລົດ. ຊວນເວົ້າເລື່ອງອື່ນ ມັນມາເລື່ອງລົດບາດນີ້ ຢາກໄດ້ລົດບາດນີ້. ໂອເຄ ໄດ້ແລ້ວ ບໍ່ໄດ້ ໃຫ້ສອງຄົນດ້ວຍນີ້ ເອີຍ ຈະກິນ ບໍ່ໄດ້ພາເມືອບໍ່? ໂດ ຍ ເມືອຫັ້ນແລ້ວ ຊິເມືອຫັ້ນແລ້ວ. ໂອເຄ ພີ່ນ້ອງເອີຍ ມື້ນີ້ອ້າຍຍັງບໍ່ທັນສະເຫຼີຍເດີ ວ່າຊິ ມື້ອື່ນກໍໄປໂຮງຮຽນ ຊິເປັນ ມື້ອື່ນໄປໂຮງຮຽນບໍ່? 12 ໂມງຂຶ້ນເຮືອ 11 ໂມງ. ຂ້ອຍບໍ່ມີລົດຂີ່ອີກໄປຮຽນເນາະ. ອ້າວ ໃຫ້ຢືມກ່ອນລົດອ້າຍ ເຈົ້າ ຂີ່ໄປໂຮງຮຽນ ເຈົ້າກໍຂໍລາວຕິ ໃຫ້ລາວສະເຫຼີຍຊະມື້ນີ້. ອໍ ບໍ່ໃຫ້ນະ ບໍ່ໃຫ້ ບໍ່ໃຫ້ ສະເຫຼີຍຊະ ມັນມືດໂພດ. ບໍ່ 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 ມື້ອື່ນຊະສະເຫຼີຍ. ເອີ ມັນມືດໂພດ. ຢ່າວ່າກັນເດີພີ່ນ້ອງ ມັນມືດ ມັນມືດ ເຈົ້າສາມຄົນ ມັນມືດອີ່ຫຼີມື້ນີ້ນະ. ບໍ່ ບໍ່ນ້ອຍໃຈ ຖ້າບໍ່ແມ່ນ ຜູ້ນີ້ໄດ້. ອັນນີ້ສົມມຸດວ່າ ແບບວ່າເຮົາເປັນພີ່ນ້ອງກັນ ບໍ່ຕ້ອງນ້ອຍໃຈຜູ້ໃດໄດ້. ສົມມຸດວ່າອ້າຍໃຫ້ຜູ້ນີ້ ແຕ່ວ່າສອງຄົນຫ້າມນ້ອຍໃຈເດີ. ສົມມຸດວ່າອ້າຍໃຫ້ຜູ້ນີ້ນະ ສອງຄົນກໍຢ່ານ້ອຍໃຈ. ໂດຍ ສົມມຸດວ່າໃຫ້ຜູ້ນີ້ກໍຢ່ານ້ອຍໃຈ ເພາະວ່າມັນເປັນເຈດຕະນາຂອງຜູ້ເພິ່ນໃຫ້ເດ້. ໂດຍ ສົມມຸດວ່າເພິ່ນ ສົມມຸດວ່າຝາກມາໃຫ້ຜູ້ນີ້ ອ້າຍກໍຕ້ອງເອົາມາໃຫ້ຜູ້ນີ້ ສົມມຸດຫັ້ນນະ ສົມມຸດວ່າ ນີ້ເວົ້າສົມມຸດຊື່ໆດອກ ອ້າຍກໍຍັງບໍ່ໄດ້ບອກວ່າຊິໃຫ້ຊຸມເຈົ້າ. ກະບໍ່ໄດ້ນ້ອຍໃຈ ຜູ້ນີ້ກັບຜູ້ນີ້ສະເຫຼີຍເລີຍ. ບໍ່ແລ້ວ ບໍ່ສະເຫຼີຍ ບໍ່ ອ້າຍຍັງບໍ່ທັນໄດ້ວ່າ ຍັງບໍ່ທັນໄດ້ວ່າໃຫ້ຊຸມເຈົ້າ. ມື້ອື່ນເນາະ ສົມມຸດຊື່ໆ ສົມມຸດ ສົມມຸດເພິ່ນເອົາເງິນໃຫ້ກໍຢ່າ ເອົາຫຍັງໃຫ້ກໍຢ່ານະ. ບໍ່ຕ້ອງນ້ອຍໃຈກັນ. ເອີ ເກັ່ງຂຶ້ນ ເກັ່ງຂຶ້ນຫຼາຍດຽວນີ້ເນາະ. ຄືເຫັນວ່າມາແຕ່ສະຫວັນ ມາແຕ່ນັ້ນບໍ່? ໄປໃສ? ໄປຕູ້ຈີນ. ຮອດໃສ? ສະຫວັນ. ສະຫວັນໝ່ອງໃດລະ ສະຫວັນ? ກະບ່ອນນະ ບ້ານຫຍັງວະ? ໃນເມືອງຮິມໂຂງເລີຍບໍ່ ຫຼືວ່າຈັ່ງໃດ? ນັ້ນນະ ນ້ຳຂອງຢູ່ພີ້ ມັນຕົງພີ້ເລີຍ. ມັນມີໃຜຢູ່ຫັ້ນ ເຈົ້າຈັ່ງ ພີ່ນ້ອງເຈົ້າ ຫຼືວ່າແບບໃດ? ອໍລ້ຽວ ອໍລ້ຽວ ແປວ່າເອື້ອຍພໍ່ລາວ ນ້ອງພໍ່. ໄປຈັກມື້? ບໍ່ໄດ້ຈັກອີ່ຫຼີເດ້ ບໍ່ລີ. ອໍ ກໍບໍ່ບອກ ໄປຄົນດຽວເລີຍ ທີມງານກໍບໍ່ບອກ ບໍ່ຈັກອີ່ຫຼີໄດ໋. ຄັນນັ້ນກໍຊິໄປແວະຢ້ຽມຢູ່ ອ້າຍກໍຢູ່ຫັ້ນແຖວນັ້ນແຫຼະ. ເອີ ບໍ່ໄດ້ຈັກອີ່ຫຼີ ເທົ່າເຫັນຄລິບນຳຄລິບໄປວ່າ ເຫັນປິ້ງຂຶ້ນມາວ່ານ້ອງແຕງຈິງມາແຕ່ສະຫວັນ. ເອົ້າ ໄປຕອນໃດກໍບໍ່ໄດ້ເບິ່ງ. ມາຄົນດຽວ ໄປຄົນດຽວ ມາຄົນດຽວ. ໄປນະ ໄປນຳພໍ່ ແລ້ວມາຄົນດຽວ. ເທີທາລຸນນະ. ອໍ ໂອເຄ ໂອເຄ. ເພາະວ່າສອງຄົນນີ້ທາລຸນໄປ ນ້ອງບໍ່ທາ. ບ້າ ນ້ອງກໍຢາກໄດ້ ເຮັດຄື ເວົ້າຫຍັງກໍຍັງບໍ່ແລ້ວເລື່ອງລົດຢູ່. ຍັງບໍ່ແລ້ວອີ່ຫຼີດອກ. ຖ້າກິນເຂົ້າແລ້ວລະ ເອົາ ບໍ່ເວົ້າຊະເລື່ອງລົດ ພໍແລ້ວ. ຍັງ ພໍກິນເຂົ້າ ມື້ອື່ນຈັ່ງວ່າໃໝ່. ຍັງບໍ່ທັນ ຢາກກິນນ້ຳແຫຼະ. ນ້ຳກໍຍັງບໍ່ທັນອາບ. ຢາກກິນນ້ຳ. ນ້ຳ. ຮະ? ຢາກກິນນ້ຳ ນ້ຳກໍຍັງບໍ່ອາບສອງຄົນ. ຢາກກິນນ້ຳ ນ້ຳດື່ມຫັ້ນນະ ນ້ຳດື່ມລະລາຫັ້ນນະ. ຢ່າບວດເອົາ ຢ່າແຫຼະ ເອົາເບົາຫຼີຕົວຢູ່ຕົ້ນມ້ວຍນີ້. ເອົາ ຂອບໃຈ ເອົາ ເອົາ ຂອບໃຈ ເອົາ ເອົາຈັງເລີຍ. ເອົາ ບໍ່ຢາກນ້ຳກໍເອົານ້ຳໃຫ້ ເອົາກິນນີ້ໄດ້ພີ່ນ້ອງເອີຍ. ໂອ້ຍ ເຈົ້າຕຳເຂົ້າແລ້ວນີ້ ລອງມັນຖືກໄມ້ອ້າຍແຄ່ນັ້ນແຫຼະ. ໂອ້ຍຫຼາຍ ຫຼວກຄັກເອົາ ໂອ້ຍ ຖ້າກະຕຳເຂົ້າຫາກັນແລ້ວ ບໍ່ ດຽວໄປຢູ່ບໍ່ໄດ້ເດີ. ເຫັນລົດແລ້ວກໍບໍ່ໄດ້ໄປ ເຫັນລົດແລ້ວບໍ່ຢາກເຮັດຫຍັງເລີຍບາດນີ້. ວ່າຊິກິນນ້ຳແລ້ວເຫັນລົດອ້າຍແລ້ວມາຢູ່ນີ້ອີກ. ໂອ້ ເບິດເລີຍ ໂອ້ໂຫ ນ້ຳມາແຕ່ໄທພຸ້ນເດ້. ໂອ້ ແຊບເດ້ ໄປແຊບ. ໂອເຄ ກະເຫັນເວົ້າຫຼາຍເລື່ອງຫຼາຍລາວຢູ່ ນ້ອງໆ ມັນຜ່ານໄປປະມານ 8-9 ມື້ ເບົາຫຼີກັບບ້ານກະນັບຕັ້ງແຕ່ ທີມງານຂອງອ້າຍກະມາຢູ່ນີ້ຫຼາຍເທື່ອເລີຍ. ກໍນັບຕັ້ງແຕ່ບໍ່ຕຽງ ບໍ່ໄດ້ ເອົາ ມື້ວານນີ້ບໍ່ ມື້ນັ້ນລະມາ ມື້ວັນທີ 21 ມື້ວັນທີ 20 ລະມາ. ຈື່ເບິດຄູ່ຄົນແລ້ວຕິບັດນີ້? ຈື່ເບິດ ເຫັນຢູ່ຄລິບເບົາຍາ ຢ້ານໃຜກວ່າໝູ່ທີ່ມານີ້? ບໍ່ຢ້ານເລີຍ ຢ້ານບໍ່ຕຽງ ຢ້ານບໍ່ຕຽງ ຢ້ານໜ້ອຍໜຶ່ງ. ເປັນຫຍັງຄືຢ້ານລາວ? ເປັນຫຍັງ? ຢ້ານເນາະ ໜ້າລາວໂຫດ ໄດ້ລະຮ້າຍເນາະ ວ່າໜ້າລາວໂຫດ. ລາວຄືຊິຢ້ານແຮງ ແບບວ່າ ລາວຄືຊິດຸບໍ່? ໜ້າລາວແບບວ່າ ແຕ່ລະ ແມ່ນລາວບໍ່ໄດ້ອ້ອແອ້ໃດ. ໂດຍ ໜ້າລາວແບບວ່າຊິໃຫ້ເມຍລາວແບບວ່າ ລາວໂກດເມຍລາວ. ໜ້າອ້າຍເດ້ ອ້າຍບໍ່ຊົງຊິຮ້າຍບໍ່? ບໍ່ ໜ້າອ້າຍຊິຫົວຕະຫຼອດ. ໂອ້ຍ ຫົວຕະຫຼອດ ບໍ່ຕຽງກໍໃຈດີຄືກັນ ແຕ່ລາວ ໜ້າລາວຄືແບບວ່າຊິຮ້າຍ. ແຕ່ຢູ່ໃຈລາວໃຈດີ. ເຈົ້າບໍ່ໄດ້ຍິນຄຳນີ້ບໍ່? ຮູ້ໜ້າບໍ່ຮູ້ໃຈ. ບໍ່ຕຽງລາວໃຈດີກວ່າອ້າຍໃດ. ໃຈດີກວ່າອ້າຍ ລາວຊິເຫຼືອທຸກຄົນເລີຍ. ແຕ່ອ້າຍ ເພື່ອນເນາະ ເຮັດອີ່ຫຍັງໃຫ້ ເຫັນອ້າຍຍິ້ມໄປຊິໂຢເນາະ. ຜູ້ນີ້ເດ້ ບໍ່ຢ້ານລາວບໍ່ຜູ້ນີ້? ອ້າຍກໍຢ້ານໆ ອ້າຍເຮັດໜ້າແບບນີ້ຢ້ານແລ້ວ. ພີ່ນ້ອງ ກໍບໍ່ຕຽງຫັ້ນແຫຼະ ແລກໆມາພໍ້ ແລ້ວກໍມື້ນັ້ນບໍ່ຕຽງຊວນເບົາລີມາເບິ່ງ ມານຳກັນຫັ້ນແຫຼະ ຢ້ານວ່າຢາກມາຖ່າຍຄລິບຖ່າຍທຳນຳກັນ. ຖ້າເບົາລີໃຫ້ອ້າຍລົດນະ ອ້າຍຢາກໄດ້ບໍ່? ໄດ້ ກໍຍັງບໍ່ເວົ້າເລື່ອງລົດຢູ່ອັນນີ້. ໃຫ້ຄົນ ຂ້ອຍຈ້າງເລີຍເຈົ້າ 200,000 ເດ້. ຂ້ອຍຈ້າງໃຫ້ເບົາໄລ່ກິນຫຍັງ ກິນ ກິນໄກ່ ກິນໄກ່ ຕົ້ມໄກ່ເລີຍ ໃຫ້ເຈົ້າກິນເລີຍ. ຂະໜາດເບົາອາຈານລາວ ຂ້ອຍຊື້ໃຫ້ໄກ່ 250,000 ພຸ້ນໃດ໋. ຂ້ອຍຊື້ແທ້ ຂ້ອຍຊື້ ອາຈານລາວ ເບົາບຸນນີ້ໄດ້ເກັ່ງໃຫ້ ຂ້ອຍຍັງບໍ່ໃຫ້ ອາຈານລາວ ຂ້ອຍໃຫ້ 200,000 ເດ້ ຂ້ອຍຊື້ໄກ່ໃຫ້. ຖ້າອ້າຍມີຂອງສະພາຍ ນ້ອງກໍສະພາຍຄືກັນ ສະພາຍເປັດອີກເນາະ ສະພາຍເປັດ ອາຈານ ບາງທີ ຄັນອ້າຍເອົາລົດຖີບໄຟຟ້າ ເຈົ້າຊິເອົາຫຍັງໃຫ້ອ້າຍ? ເອົາ ຈະໃຫ້ລາວເວົ້າກ່ອນ ເອົາເປັດ ຈັກໂຕ? ສອງໂຕ. ໂອ້ ດຽວ 300,000 ຜູ້ໃດຫົກໂຕ ສອງໂຕ 600,000 600,000 ປະ ໂອເຄ. ເຈົ້າເດ້ ຄັນອ້າຍເອົາລົດໄຟ ໃຫ້ສອງໂຕເລີຍ ຄືກັນໂດຍ. ເຈົ້າເດ້ລະ ສົມມຸດວ່າ ຜູ້ນີ້ບໍ່ຮູ້ ຜູ້ນີ້ມີ ຊື້ເປັດເຮືອນລາວຫັ້ນແຫຼະ. ເອົາ ເວົ້າລອງເບິ່ງ ອ້າຍຈັ່ງຮູ້ໃຈ ແຕ່ລະຄົນຊິເອົາຫຍັງໃຫ້ອ້າຍ? ບໍ່ຮູ້ຄືກັນ ແນ່ ຊື້ແທ້ໄດ້ໃຫ້ ເທື່ອກັບເປັດບໍ່ ຫຼືວ່າໄກ່. ຂ້ອຍຊື້ສອງໂຕໄດ້ 600,000 ເດ້. ທີ່ເປີ 350,000 ເປັນ 700,000 ເປັດເປັນ ເປັດເປັນໃຫ້ເລີຍ. ທີມງານລຸງເຮີມແມ່ນວ່າ ລາວບໍ່ຂ້າສັດເລີຍ ລາວວ່າ. ທີມງານລຸງເຮີມບໍ່? ທີມງານລຸງເຮີມ ບໍ່ແມ່ນລຸງເຮີມ ລຸງອ້າຍ ບໍ່ແມ່ນຜູ້ດຽວລຸງເຮີມເນາະ. ລຸງເຮີມ ທີມງານລຸງເຮີມ. ທີມງານອ້າຍນີ້ແຫຼະ ທີ່ວ່າເມື່ອກີ້ນີ້ນະ ແຕ່ວ່າ ຜິດ ບໍ່ຜິດ ບໍ່ຜິດ. ເວົ້າທີມງານໃຜກໍໄດ້ ບໍ່ເປັນຫຍັງ ແຕ່ວ່າ ແຕ່ເພິ່ນບໍ່ຂ້າສັດບໍ່? ບໍ່ບຸນກໍຄືກັນ ບໍ່ຂ້າສັດ. ມື້ນັ້ນນະ ມື້ນັ້ນນະ ນ້ອງລ້ຽງສະໃພ້ລາວນະ ລາວຕົກໃຈເດ້ ເຮັດແບບນີ້ ວ້າຍ ເຮັດ ນີ້ແຫຼະ. ເບິ່ງຄລິບລາວ ຂ້ອຍຊິໄຟໄກ່ຫັ້ນນະ ຈົນຢາກຮູ້ ເບິ່ງຄລິບລາວ. ໂດດເລີຍ. ໂອ້ ມາວັນນີ້ແປກເດ້ ຕົກໃຈອີ່ຫຼີ ຕົກໃຈມາເຫັນນ້ອງໆ ຫັ້ນ ຕົກໃຈອີ່ຫຼີ. ເອົ້າ ແບບວ່າ ແປກໃຈອີ່ຫຼີອີ່ຫຼໍ. ທີມງານຂອງພວກອ້າຍ ແບບວ່າເວົ້າອີ່ຫຍັງກໍແບບວ່າສອນໃຫ້ໝົດເລີຍ ອັນນີ້ສອນໃຫ້ຄວາມຮູ້. ເພິ່ນສອນແບບໃດ? ໃຜສອນ? ໃຜສອນຫຼາຍກວ່າໝູ່? ໝົດທີມງານ. ສອນ ເພິ່ນສອນຫຍັງ? ສອນແບບວ່າໃຫ້ເຄົາລົບຜູ້ໃຫຍ່ ແບບວ່າໃຫ້ເປັນຄົນດີ ມີມາລະຍາດ ມີມາລະຍາດດີ. ໃຫ້ ໃຫ້ເວົ້າຈາເກັ່ງ ແລ້ວກໍບໍ່ໄດ້ດ່າຄົນອື່ນ ໃຫ້ເປັນຄົນດີຂອງພໍ່ແມ່. ດີແລ້ວ ດີແລ້ວ. ອັນນີ້ຄືຊິແມ່ນຕົວຕົນຂອງນ້ອງໆເພິ່ນແທ້ໆເນາະ ຕາມເບົາລີເບິ່ງນີ້ໄດ໋. ມາແຕ່ກີ້ນີ້ຍັງບໍ່ທັນລຶ້ງເດ້ ມາບັດນີ້ລຶ້ງບາດນີ້ ແບບວ່າກັນເອງເລີຍ ສະບາຍໆເລີຍເນາະ. ພີ່ນ້ອງ ຊວນເມືອຫຼິ້ນບ້ານ ຄືຊິເມືອບໍ່? ໄປບໍ່? ໄປ. ຫານ ບໍ່ໄປ. ຫານ ສະແດງວ່າຍັງບໍ່ກັນເອງຊະອັນນີ້. ໄປບໍ່ ເມືອຫຼິ້ນບ້ານຊຸມອ້າຍ? ຢ້ານ ຢ້ານແລ້ວບັດນີ້. ຂ້ອຍກໍຢ້ານຄືກັນແຫຼະ. ເອົາ ໄປຮອດສະຫວັນກໍຍັງໄປ. ເອົາ ໄປອັນນັ້ນນະ ຜູ້ນີ້ ລາວກໍໄປ. ບໍ່ເຄີຍໄປ. ເອົາ ຢ້ານ ເລີ່ມຢ້ານແລ້ວບັດນີ້ ເລີ່ມຢ້ານແລ້ວ. ໄປແຕ່ ເອົາ ເລີ່ມຢ້ານແລ້ວ. ໄປແຕ່ໂຮງໝໍ. ໂຕອ້າຍລະບໍ່ຢ້ານ ແຕ່ວ່າຢູ່ເຮືອນອ້າຍບໍ່ຢ້ານ. ກໍຊິມີແຫຼະ ມີແຕ່ລູກສາວອ້າຍກັບເມຍອ້າຍແຄ່ນັ້ນແຫຼະໃນເຮືອນ. ບໍ່ຢ້ານ. ໂອເຄ. ຖ້າດົນກ່ອນໄປ. ບໍ່ ອ້າຍກໍເວົ້າຫຍອກຊື່ໆ ກໍບໍ່ໄດ້ວ່າຊິຊວນໄປ. ເຖິງໄປກໍບໍ່ໃຫ້ໄປນະ. ຂີ້ຄ້ານດູແລ. ເອົາ ຖ້າດູແລນີ້ຕ້ອງກິນອາຫານທຸກມື້ເດ້. ຄືວ່າອັນ ມີ ມັນເປັນແນວໃດ ຄືວ່າພໍ່ຜູ້ນີ້ບໍ່ ຫຼືພໍ່ຜູ້ໃດ ອັນຕອນວ່າມີ ເພິ່ນເປັນຫຍັງ ເປັນຫຍັງກັນ ແບບໃດ? ຜິດກັນບໍ່? ຈັກແລ້ວ ອ້າຍກໍບໍ່ຮູ້ເລີຍ. ອ້າຍເບິ່ງຄລິບບໍ່? ອ້າຍເບິ່ງຄລິບຫັ້ນແຫຼະ ອ້າຍເບິ່ງຄລິບຫັ້ນແຫຼະ. ໂອ້ ເຫັນເຂົາຈັບຫຍັງ? ເຫັນຈັບ ຜ້າ. ຈັບຜ້າ. ໂອ້ ຜູ້ນີ້ ເປັນຫຍັງເກີດ ມັນເປັນແນວໃດ? ຜິດກັນກັບແມ່ລາວ. ລາວເມືອແລ້ວຕອນນີ້. ເມືອແລ້ວ. ປະກັບແມ່ເຈົ້າແລ້ວບໍ່? ຍັງບໍ່ທັນປະ ວ່າຊິປະ ແຕ່ບໍ່ຮູ້. ຂ້ອຍຢູ່ກັບແມ່ເຖົ້າຕະຫຼອດເລີຍ. ແມ່ເຖົ້າລ້ຽງ. ແມ່ເຈົ້າເດ້? ແມ່ລາວກໍເມືອນຳພໍ່ລາວຢູ່ພຸ້ນແຫຼະ. ເອົ້າ ເຮືອນເຈົ້າບໍ່ມີໃຜຢູ່ບໍ່ດຽວນີ້? ບໍ່ມີໃຜຢູ່ ມີແຕ່ເຈດີ ແຕ່ເຈດີກໍໄປນອນຢູ່ໂຮງງານນຳຂ້ອຍ. ເອົ້າ ບາງເທື່ອລາວມາຢູ່ນີ້ ລາວເຮັດສະໝັນ. ແມ່ລາວເຮັດຜູ້ດຽວ ພໍ່ລາວ ຢູ່ ຂ້ອຍເຮັດ ຖ້າຂ້ອຍເຮັດ ແລະ ຂ້ອຍເຮັດມີມັນບາງເທື່ອ 2-3 ລ້ານນະ ແລະ ແມ່ຊື້ໃຫ້ຊັບອັນໜຶ່ງ ໂທລະສັບ ໂທລະສັບໜ່ວຍໜຶ່ງ. ແລ້ວພໍ່ລາວກໍຂໍນຳ ແລ້ວແມ່ລາວກໍແບ່ງ. ບາງເທື່ອລາວເມືອຢູ່ນັ້ນນະ ຂ້ອຍກໍໃຫ້ຢູ່ ບາງເທື່ອລະ 50 ແສນໜຶ່ງ ຖ້າບໍ່ໃຫ້ນະ ແລ້ວວ່າຂ້ອຍຂີ້ຖີ່ອີກ. ພໍ່ເພິ່ນເປັນຄົນດຸບໍ່? ເພິ່ນຮ້າຍເກັ່ງບໍ່ ຫຼືວ່າແນວໃດ? ບໍ່ໄດ້ເປັນຄົນດຸ ຂີ້ຄ້ານນຳ. ຂີ້ຄ້ານ. ດຸ ດຸ ຄຳວ່າດຸນີ້ຄືຮ້າຍເກັ່ງ ດຸ ດຸ ດຸ. ຄິດວ່າຄົນດຸມັນ. ດຸກັບດຸນີ້ມັນຕ່າງຫາກເດ້. ດຸ ດຸແບບຮ້າຍເກັ່ງ ຕີເກັ່ງອີ່ຫຍັງຊີ້ນະ ແນວນັ້ນບໍ່? ເມຍລາວສາມສີ່ຫ້າຄົນພຸ້ນ. ຮະ? ລູກລາວຈົນເປັນສາວ. ປັດຈຸບັນນີ້? ແມ່ນ ລູກລາວກົກນະ ໃຫຍ່ສ່ຳນ້າສາວແລ້ວ ອາຍຸ 18 19 ປີແລ້ວ. ຈົນເປັນສາວ. ເພິ່ນມີເມຍຫຼາຍຄົນ. ແມ່ນ. ສີ່ຫ້າຄົນ. ລາວປະໝົດແລ້ວ ລາວປະແລ້ວ ປະແລ້ວກັບມາ ປະຕັ້ງແຕ່ຜູ້ນີ້ຍັງນ້ອຍ ໆ. ຂ້ອຍບໍ່ຮູ້ເລີຍຕອນລາວປະນະ. ແລ້ວມາກັບຄືນດີຕອນອາຍຸ 11 ປີ. ແລະ ລາວໃຫ້ຂ້ອຍເມືອຢູ່ພຸ້ນ ຂ້ອຍບໍ່ຢາກເມືອ ຢູ່ກັບແມ່ເຖົ້າ. ໂອ້ ຍັງງົງໆຢູ່. ໂອເຄ ໂອເຄ ແຕ່ວ່າພໍ່ແມ່ເຈົ້າໂອເຄ ບໍ່ໄດ້ມີບັນຫາຫຍັງບໍ່? ບໍ່ມີບັນຫາຫຍັງ. ໂອເຄ ຮັກກັນເນາະ. ແພງກັນ. ໂອເຄ ລູກຍັງຮັກເລີຍເນາະ. ລູກໃຫຍ່ແລ້ວເຂົາກໍບໍ່ຜິດກັນ. ໂອເຄ ໂອເຄ ເພາະວ່າເຂົາເປັນຜູ້ໃຫຍ່ແລ້ວເຂົາກໍຮູ້ຈັກ. ຖ້າຜິດຖຽງໃສ່ຕໍ່ໜ້າລູກ ລູກກະບໍ່ພໍໃຈຫັ້ນແຫຼະ. ມື້ອື່ນໄປໂຮງຮຽນເນາະ. ໂດຍ ຕອນທ່ຽງມາບໍ່? ມາ. ແລ້ວຕອນຈັກໂມງໄປອີກ? 1 ໂມງ. ຮະ? 1 ໂມງ. 1 ໂມງ ມີເວລາຢູ່ຊົ່ວໂມງໜຶ່ງ. ຕອນແລງເລີກ. ໂດຍ. ຈັກໂມງມາຮອດເຮືອນ? 3 ໂມງ ຄັນໄວປານ 3 ໂມງ. ຂ້ອຍຊິໄປນຳໃຜ ບໍ່ມີລົດ. ປັ່ນຊ້ານະກະ 4 ໂມງ. ສູບເອົາເນາະ. ລົດເພ ແຕ່ກະປັ່ນຈັກລົດຖີບແລ້ວໄປແຕ່ລະມື້ກໍໄດ້ຕິ? ໂດຍ. ຫາກະສອງສາມມື້ບໍ່? ຫ້າຫົກມື້. ຖ້າບໍ່ມີລົດຖີບນະກໍຍ່າງເອົາແຕ່ກ່ອນນະ. ບໍ່ບຸນຊື້ໃຫ້. ແຕ່ກໍບໍ່ແມ່ນວ່າອັນ ວັນທີ 19 ເນາະ. ບ່າວບຸນຊື້ໃຫ້ ວັນທີ 19 ກໍແມ່ນຄວາມນ້ອງເພິ່ນຢູ່ ວັນທີ 22 ອະ 22 ລະມື້ນີ້ 22 ຈັກມື້ ສາມມື້ບໍ່ ເຮົາຊື້ລະ ຄືລົດຖີບ ລົດຖີບຊຸມື້ນີ້ນັ້ນ ແມ່ນ ມັນບໍ່ຄ່ອຍທົນ ຄືນ້ອງເວົ້າຢູ່ຫັ້ນແຫຼະ ແມ່ນຖືກຢູ່ ອ້າຍເຊື່ອຢູ່ ແຕ່ວ່າໂຕນີ້ລອງເບິ່ງນີ້ ໂຕນີ້ອ້າຍຊື້ເປັນ LA ມາເລີຍ ຊິໃຫ້ ໄປໃຫ້ຜູ້ໂຊກດີ ລາຄາແພງແດ່ຈັກໜ່ອຍ ເພິ່ນສັ່ງມາ 3000 ປາຍ ປະມານ 2 ລ້ານປາຍນີ້ແຫຼະ 2 ລ້ານ ປະມານ 2 ລ້ານປາຍ 3 ລ້ານ 2 ມັນກະຕາມເກຣດມັນຫັ້ນແຫຼະ ຄົນລະເກຣດ ແຕ່ເກົ່າອ້າຍຊື້ກະຊ່ຳບ່າວບຸນຊື້ຫັ້ນແຫຼະ ຊື້ມາຊ່ອຍຫັ້ນນະ ມັນແລ້ວແຕ່ວ່າຜູ້ຂີ່ ແຕ່ວ່າອັນນີ້ກະຊົງຊິທົນແທ້ ມັນຢູ່ຮິມທາງຢາງຢູ່ ໂນນໆ ແບບນີ້ລະມັນບໍ່ໄດ້ ອັນນັ້ນລົດນັ້ນ ສອງຄົນກໍຍັງ ຄັນອ້າຍຂີ່ແຮງເຕັກໄດ້ເນາະ ແຮງກະເຕັກ ອັນນັ້ນຫັກເລີຍ ສີໜ້າ ກວ່ານີ້ກໍຍັງບໍ່ໄດ້ ວ່າ ມັນຫັກເລີຍ ເອີ ອ້າຍກໍບໍ່ຕຽງ ແຮງກະເຕັກມັນຫັກເລີຍ ໂອ້ຍ ຂີ່ໄຟຟ້າຍັງຂີ່ໄດ້ກັບບໍ່ຕຽງຄືນນີ້ ຊ້ອນກັນຢູ່ ເອົາ ລົດໄຟຟ້າມັນຕ່າງກັນ ບໍ່ ລົດໄຟຟ້າມັນແຂງແຮງ ອັນນີ້ນະ ເຄິ່ງທາງລົດນ້ອງອັນນັ້ນປັ່ນມື້ນັ້ນນະ ມັນແບບແກັກ ມັນກະຊິຫັກມາແບບນີ້ ສອງຄົນໄດ້ຂີ່ນີ້ ໂອເຄ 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 ຂຶ້ນນັ້ນນະ ຂຶ້ນໂນນແບບຂ້າງທາງ ບ່ອນນະ ບ່ອນທາງໂຮງຮຽນຂຶ້ນເມືອເຮືອນນີ້ ບໍ່ໄດ້ຊ້ຳ ຕ້ອງຈູງເອົາ ອ່ະ ຄືຊິສົມມາພາຄວນແຫຼະ ມັນມືດແຫຼະ ອ້າຍຊິເອົາແນວຢາກແນວກິນໃຫ້ຊຸມເຈົ້າກ່ອນ ແລ້ວອ້າຍຊິເມືອບັດນີ້ເດີ ວ່າແຕ່ວ່າໄລ່ແລ້ວກະນີ້ຫຶງແຫຼະ ຢ້ານ ອ້າຍມີ ອ້າຍຊື້ເຂົ້າຕົ້ມຂະໜົມມາ ແຕ່ກໍບໍ່ໄດ້ໃຫ້ເບິດໄດ໋ຫຼ້າເອີຍ ບໍ່ ບໍ່ໄດ້ຄິດໄປແນວນັ້ນ ຄິດວ່າບ່າວເຫັນ ຜູ້ໃດໄດ້ກໍດີໃຈເນາະ ຮະ ຍັງບໍ່ແລ້ວຢູ່ກັບລົດຖີບເພິ່ນນະ ແມ່ນ ໂອ້ ເພິ່ນ ບໍ່ແລ້ວເລີຍ ນ້ອງກໍນອນຫຼັບ ນອນໃຫ້ຫຼັບເດີ ມື້ແລງຢ້ານນອນມີ ມື້ແລງຢ້ານ ມື້ນັ້ນເລີຍຝັນເຫັນ ນ້ອງບໍ່ໄດ້ຝັນ ອ້າຍກໍບໍ່ໄດ້ຄິດວ່າເຈົ້າຊິເບິ່ງຄລິບອ້າຍປານນັ້ນເດ້ ເບິ່ງ ເບິ່ງຕະຫຼອດເລີຍ ເບິ່ງຕະຫຼອດ ຊິນອນລະປິດໄວ້ ແມ່ນບໍ່? ແມ່ນ ນ້ອງນ້ອຍບໍ່ໄດ້ເດ້ ນະກັບນ້ອງສຸກບໍ່ໄດ້ ນ້ອງນ້ອຍຊິອຳນາດທູເລີຍແບບນີ້ເລີຍ ເຫຼືອສາມຄົນໜຶ່ງ ຂ້ອຍຄິດແລ້ວ ບໍລີບອກວ່າມີຫ້າຄົນເດ້ ສາມຄັນ ຮະ ຊື້ສາມຄົນ ລົດ ເພິ່ນໃຫ້ ຄັນໜຶ່ງ ລົດຖີບສອງຄັນ ລົດໄຟຟ້າຄັນໜຶ່ງ ເພິ່ນໃຫ້ມາຊ່ຳນີ້ເດ້ ໃຜໄດ້ກໍດີໃຈ ບໍ່ໄດ້ ຂີ່ນຳກັນ ສົມມຸດວ່າຜູ້ໜຶ່ງໄດ້ນະ ກໍຂີ່ນຳກັນ ຊ້ອນນຳກັນ ຊ້ອນນຳກັນ ອ່ະ ເອົາໃຫ້ແລ້ວໄປແບ່ງກັນ ມີໄດ້ໄວໆໄດ້ລະ ອ່ະ ຖືກ່ອນ ຖືກ່ອນ ໃຫ້ນຳກັນເດີ ບໍ່ແມ່ນວ່າອັນນັ້ນນະ ເຈົ້າໄປແບ່ງກັນ ອ່ະ ຂະໜົມ ເອົາ ບໍ່ໃຫ້ເບິດເດ້ ມີປາກະປ໋ອງ ມີຫຍັງກິນແລງ ສົມມຸດວ່າ ປາກະປ໋ອງຄືໄຂ່ ຮະ ຄິດວ່າປາກະປ໋ອງບໍ່ຕຽງ ບໍ່ແມ່ນ ບໍ່ ປາກະປ໋ອງບໍ່ຕຽງລາວຢາກຜະລິດແລ້ວ ອ່ະ ໄປແບ່ງກັນເດີ ຖ້າວ່າປາກະປ໋ອງມີມັນແກະ ອ່ະ ຖື ຖືລະ ຖື ມັນແກະ ຮະ ເອົາຜ້າ ເອົາຜ້າຕ້ຳເອົາ ບ່ວງ ບ່ວງ ເອົາຜ້າຕ້ຳເອົາ ເອົາຜ້າຕ້ຳເອົາ ເອົາມີອີກ ເອົາມີໃຫ້ກ່ອນ ເອົາໄວໆໃຫ້ກ່ອນ ຈັບ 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 ນີ້ ບໍ່ໄດ້ ບໍ່ໄດ້ ເບິ່ງ ຖ້າເບິ່ງເລີຍເດີວ່າໃຜຊິໄດ້ ໂດຍ ໂດຍ ບໍ່ໄດ້ ຄິດວ່າໃຜໄດ້ ບໍ່ໄດ້ກໍເມື່ອຍ ຈັບກອງ ລະເວົ້າ ບໍ່ຢາກເວົ້າ ຢ້ານເຈົ້າເສຍໃຈ ເສຍໃຈ ເສຍໃຈ ບໍ່ໄດ້ບໍ່ບອກ ບໍ່ໄດ້ ບໍ່ໄດ້ຮູ້ແລ້ວເນາະ ບໍ່ໄດ້ແລ້ວ ບໍ່ໄດ້ຮູ້ແລ້ວເນາະ ເວົ້າກໍບໍ່ຮູ້ຄືກັນ ເອົ້າ ລາວບໍ່ທັນຈັກຊ່ຳໃດ ແມ່ນ ດຽວຊິໄປເບິ່ງຄອມເມັນ ຂະໜາດນັ້ນ ແຕ່ວ່າມີ ເບິ່ງແລ້ວຄລິບຕອນນີ້ ຂ້ອຍຢາກເບິ່ງ ມີຊື່ຜູ້ນັ້ນຜູ້ນີ້ ລະວ່າຍັງບໍ່ຮູ້ເລີຍ ແມ່ນ ບໍ່ໄດ້ຊ້ຳ ຈັກກໍຊ້ຳຕິ ມີແຕ່ເວົ້າບຸນສາລະວັນ ຂ້ອຍຍົກຕົວຢ່າງມາເດ້ ວ່າມີນ້ອງສາມຄົນນີ້ ມີນ້ອງແຕງຈິງ ນ້ອງໃຈດີ ນ້ອງລ້ຽງ ແລ້ວກະນ້ອງສຸກ ນ້ອງນ້ອຍ ແຕ່ວ່າສອງຄົນນັ້ນຜ່ານມາແລ້ວ ຜ່ານແລ້ວ ມັນກໍຊິຍັງເຫຼືອແຕ່ສາມຄົນ ຄົນນີ້ ລົງຄລິບແລ້ວ ແຕ່ຍັງບໍ່ໄດ້ບອກວ່າຂອງໃຜຫັ້ນນະ ບໍ່ບຸນວ່າ ເຂົາຄິດວ່າສາມຄົນຕົ້ນ ຄືຜູ້ໃດບໍ່ຮູ້ ບໍ່ບຸນສາລະວັນວ່າ ບໍ່ບຸນສາລະວັນ ກໍບໍ່ບຸນບັນປາ ຊື່ຄືກັນ ຂີ່ລົດນຳກັນ ໂອເຄ ໄດ້ແລ້ວ ບໍ່ໄດ້ ຂອບໃຈຫຼາຍໆ ມາ ໂອ້ ດົນແລ້ວ ປວດແຂນ ໂອເຄ ຂອບໃຈ ຂອບໃຈ ໂດຍ ສະບາຍດີເດີ ບ່າວໄລເດີ. ໂອ້ຍ ສະບາຍດີ. ບ່າວໄລກັບບ່າວຕູນຄືກັນ. ຄືກັນບໍ່? ຄືກັນ ແຕ່ຄວາມເຕ້ຍນະ. ຄືກັນ ຕາຄືກັນ. ຄືບໍ່? ຄື. ແຕ່ວ່າໜ້າລາວຄືໜູອີຫຍັງ. ບ່າວບຸນ ບ່າວບຸນບ້ານປ່າ. ຂອງແນວອ້າຍ ຂອງແນວອ້າຍກັບນ້ອງລາວ. ເຈົ້າຄືອ້າຍນ້ອງກັບບ່າວຕູນ. ຄືບໍ່? ເປັນໂອ້ໂຫ. ເວົ້າເກັ່ງຫຼາຍນ້ອງໆເພິ່ນດຽວນີ້. ລາວບັດອອກໜ້າຫວານໆ ບັດຕຽງບັດເຈົ້າວ່າໜ້າໂຫດ. ໜ້າໂຫດເນາະ. ດຽວບ່າວຕຽງເພິ່ນມາເຫັນ ຂໍໂທດເດີບ່າວຕຽງ. ມັນກໍແມ່ນຄວາມເຈົ້າແຫຼະ ແຕ່ໃນທີມງານກໍມີແຕ່ຄົນຢ້ານລາວໄດ້ແຫຼະ ບ່າວຕຽງ. ແຕ່ບໍ່ໄດ້ມີໃຜຢ້ານອ້າຍເດ້. ມື້ອື່ນນີ້ລາວຊິຂຶ້ນມາບໍ່ຈັກ. ມື້ອື່ນມາ ມື້ອື່ນລາວມາ ມື້ອື່ນມາ. ມາ. ໂອ້ໂຫ ມີຂອງເຊີໄພ ເບິ່ງຄລິບອີກ ອັນນີ້ກໍໄດ້. ໂອ້ຍ ເມື່ອຍເດ້. ຊອງໄໝ? ຮະ? ຊອງ 2,000 ບາດ. 2,000 ບາດ. ໂດຍ. ໂອ້ ຮູ້ຄັກຮູ້ແນ່ອີ່ຫຼີນີ້. ບໍ່ເປັນຕາເຮັດຄລິບແລ້ວນີ້ເນາະ. ບໍ່ເປັນຕາເຮັດຄລິບກ່ອນແລ້ວອັນນີ້. ຈັກເບິດແລ້ວບາດນີ້. ໃຊ່ ລໍລຸ້ນໃຫ້ວ່າຕຽງມື້ໃດເດ້ຊິຂຶ້ນມາ ຂຶ້ນມາຢູ່ຈັກເນາະ. ໃຜແຫຼະ ແຕ່ເປັນຂອງໃຜອັນ 2,000 ບາດ? ບໍ່ແມ່ນຄົນລະສອງ. ບໍ່ຮູ້ເນາະ. ບ່າວຕຽງ ບ່າວຕຽງເວົ້ານຳຢູ່. ຄົນລະ 2,000. ຂ້ອຍກໍບໍ່ຢາກຈື່ປານໃດ. ຫ້າຄົນຄືກັນ ເຂົາວ່າຫ້າຄົນ. ຫ້າຄົນ. ລູກກໍຫ້າຄົນ. ແລ້ວກໍນ້ອງອີ່ຫຍັງເກາະ ນ້ອງອີ່ຫຍັງເກາະ. ເມື່ອຍແລ້ວຊຸມເຈົ້າເດ້. ຫ້າຄົນຄືກັນ. ຂ້ອຍຄິດແລ້ວວ່າ ໂອ້ ຂ້ອຍເຫັນວ່າບ່າວຍາວທັກຢູ່ໃນກຸ່ມນະ ຂ້ອຍທັກສຽງຢູ່ບົນລົດອັນນັ້ນ. ໂອເຄຊະລະ. ໂອເຄ ພໍແລ້ວ. ຟັງ ອ້າຍຊິເວົ້ານຳ. ພໍ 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 ຢຸດກ່ອນ. ພີ່ ຫັນໜ້າມາຫາອ້າຍພີ່ ອ້າຍຊິຈົບຄລິບແລ້ວເດີ. ກະນ້ອງເພິ່ນກະຮູ້ ເວົ້າງ່າຍໆ ກະເພິ່ນລຶ້ງຊຸມເຮົາ ແລ້ວກະຢາກເວົ້ານຳ ຢາກຫຍອກ ຢາກເວົ້າຫົວຫັ້ນນະ. ກະດີແລ້ວ ດີແລ້ວ ໃຄກວ່າບໍ່ເວົ້າ ພີ່ນ້ອງເອີຍເນາະ. ທີມງານພວກອ້າຍມີແຕ່ໃຈດີໝົດ. ໄປຫາບາງຄົນນີ້ ປ້າ ເຮົາຕ້ອງສັນຫາແນວເວົ້ານຳ. ແຕ່ວ່ານ້ອງເພິ່ນນີ້ ດຽວນີ້ນີ້ຕັ້ງກ້ອງໄວ້ຊື່ກໍໄດ້ ເບິ່ງຊົງນີ້ ໃຫ້ເວົ້າໃຫ້ເອງນະ. ສັກມື້ຊິມາຝາກໂທລະສັບໄວ້ເດີ ສົມມຸດວ່າໄດ້ບໍ່? ໄດ້. ໃຫ້ເຈົ້າອັດຄລິບໃຫ້ອ້າຍນີ້. ອັດຄລິບຫຍັງ? ເອົາໃຫ້ເຈົ້າ ອັດຄລິບຊຸມເຈົ້າຫັ້ນແຫຼະ ເຈົ້າຢາກເວົ້າຫຍັງກໍເວົ້າຫັ້ນນະ. ໄດ້ບໍ່? ເວົ້າສາມຄົນກໍບໍ່ໄດ້ ເວົ້າຖາມເລື່ອງຫຍັງ ຖ້າອ້າຍຖາມກໍໄດ້ ເວົ້າໄດ້ ແຕ່ຖາມຜູ້ຄົນ ເຈົ້າຕ້ອງຖາມກັນເອງ. ອ້າວ ກໍເວົ້າພາສາລາວເທິງເນາະ. ແຕ່ມັນຍາກ. ຄຳເວົ້ານີ້ເລີ່ມຊິສ່ຳນ້ອງ ນ້ອງໄຊ ນ້ອງໄຊແຫຼະ. ແມ່ນນ້ອງໄຊ ແຕ່ວ່າບ່າວຕຽງກໍເວົ້າວ່າຜູ້ນີ້ຄືນ້ອງໄຊ ແລກໆ ຄືນ້ອງໄຊ ແຕ່ວ່າຜູ້ນີ້ນະບໍ່ເວົ້າ ຜູ້ນີ້ແລກໆ. ຕອນນີ້ລາວເວົ້າໄດ້ແລ້ວ. ອັນນີ້ເວົ້າ ຄົນໄທກໍຢາກໄປຫຼິ້ນຢູ່ນີ້. ບໍ່ແມ່ນ ອ້າຍຕໍ່ໜ້ອຍໜຶ່ງ ຕະກີ້ຄືວ່າເວົ້າລາວບໍ່ເປັນ. ຢ້ານ. ໂອ້ ທີມງານພວກອ້າຍບອກສອນແລ້ວ. ບໍ່ ຟັງອ້າຍຖາມ ເວົ້າເປັນຢູ່ແຕ່ຢ້ານແມ່ນບໍ່? ໂດຍ. ເວົ້າເປັນຢູ່ ເວົ້າຂີ້ຕົວະກັນອີ່ຫຼີນີ້. ເປັນໜ້ອຍໜຶ່ງ. ນີ້ກະຕຸກບໍ່ໃສ່ເດ້ໂຊກ ກະຕຸກ. ຕະກີ້ ເອົາໃສ່ນ້ຳເນາະ. ຕະກີ້ແບບວ່າ ໂອ້ ເຮົາເວົ້າລາວບໍ່ເປັນ ຢ້ານ ໂຕສັ່ນ. ບໍ່ຮູ້ ຮູ້ໜ້ອຍໜຶ່ງ. ຈົນຮ້ອງນ້ອງແຕງຈິງມານຳ ຕອນນັ້ນກະ. ໂອເຄ ໄດ້ແລ້ວ ແຈ້ງຫູແຈ້ງຕາແລ້ວ ຊິມາຄຸຍນຳໃໝ່ບັດແລ້ວເດີນ້ອງເດີ. ຕອນນີ້ຈັກໂມງແລ້ວ? ສະບາຍດີ ຢູ່ດີມີແຮງເດີຫຼ້າເດີ. ສະບາຍດີ. ຕັ້ງໃຈຮຽນເດີເບິດທຸກຄົນ. ໂດຍ ຂອບໃຈຫຼາຍໆ. ໂອເຄ ເດີ ສອນທີ່ໃຫ້ຮັບຮູ້. ຍັງບໍ່ຈົບ. ສອງຄົນນີ້ເວົ້າເລື່ອງແຕ່ລົດ. ຍັງບໍ່ຈົບ ຍັງບໍ່ຈົບ. ອ້າວ ຢ້ານນ້ອງ ນ້ອງບໍ່ຢາກໄດ້ເນາະ. ເຮົາກໍຢາກໄດ້ ແຕ່ວ່າກໍບໍ່ຢາກເວົ້າຫຼາຍນະ. ຖ້າເຮົາມີໂຕກໍເສຍໃຈເນາະ. ບໍ່ໄດ້ເສຍໃຈ. ເອົາໄມໃຫ້ກ່ອນ ໄມໃຫ້ກ່ອນ. ອ້າຍໜູ ນ້ອງໃຈດີໄດ້ກໍນ້ອງໃຈດີຊ້ອນດອນເນາະ. ໂອເຄ. ໂທດ ຊ້ອນ ຊ້ອນ. ໂອເຄ ພີ່ນ້ອງ ບ່າວລີຂໍໂຕຈົບຄລິບ ປິດຄລິບໄປພຽງສ່ຳນີ້ກ່ອນ. ກະນ້ອງໆເພິ່ນກະມາຕ້ອນຮັບດີ ແລ້ວກະເວົ້າຈາເປັນກັນເອງຂຶ້ນຫຼາຍ. ທັງສາມສາວເພິ່ນກະເວົ້າເກັ່ງແຮງ ທັງນ້ອງໃຈດີ ນ້ອງລ້ຽງ ນ້ອງແຕງຈິງເນາະ ເພິ່ນກະເວົ້າເກັ່ງ. ແຕ່ວ່າຕ້ອງຂໍອະໄພຫຼາຍໆ ມື້ນີ້ທາງບ່າວລີຍັງບໍ່ທັນໄດ້ມອບໃຫ້ຜູ້ໂຊກດີເດີພີ່ນ້ອງເດີ. ທາງລົດໄຟຟ້າມັນມືດແຮງ ມັນຊິບໍ່ໄດ້ພາບບັນຍາກາດຄັກປານໃດ. ມື້ແຈ້ງຫູແຈ້ງຕາກ່ອນ ຊິເອົາໄປຝາກໄວ້ລົງເຮືອນລົງເຮີມຫັ້ນແຫຼະ ຈັ່ງວ່າກັນ. ສະບາຍດີ ຢູ່ດີມີແຮງ ບາຍບາຍເດີພີ່ນ້ອງເດີ ເຈີກັນລຸ້ນບືນ ໂດຍໆ.